ເບິ່ງບັນຍາກາດຍາມແລງໆແບບນີ້ນະພີ່ນ້ອງ ບ້ານທຳມະຊາດ ຢູ່ແບບທຳມະຊາດ ຢູ່ແບບພໍພຽງ ມີເປັດ ມີໄກ່ ມີໝູ. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ບ່າວສົມບູນກະບໍ່ໄດ້ມາເລາະບ້ານນີ້ດົນລະພີ່ນ້ອງ ພີ່ນ້ອງຄືຊິຈື່ໄດ້ ເພາະວ່າເຄີຍຖ່າຍຄລິບລົງຫຼາຍເທື່ອລະພີ່ນ້ອງເອີຍ. ໝູ່ບ້ານນີ້ກະເປັນໝູ່ບ້ານຄຸ້ມບ້ານສົບສະລູພີ່ນ້ອງເອີຍ ເປັນຄຸ້ມນ້ອຍທີ່ວ່າເປັນຄຸ້ມໜຶ່ງທີ່ຂຶ້ນກັບບ້ານໃຫຍ່ພີ່ນ້ອງ. ຫຼັງຈາກທີ່ດົນແລ້ວບໍ່ໄດ້ມາເລາະພີ່ນ້ອງ ຫ່າງຫາຍໄປດົນເຕີບນະ. ມື້ນີ້ມີໂອກາດຂີ່ລົດມາກໍເລີຍພາພີ່ນ້ອງມາເລາະເບິ່ງບັນຍາກາດອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ພີ່ນ້ອງກໍຄືຊິຈື່ໄດ້ລະ ເພາະວ່າເຫັນບ່າວສົມບູນຖ່າຍລົງຄລິບຕະຫຼອດ ໝູ່ບ້ານໂຕນີ້ນະ ເປັນໝູ່ບ້ານທີ່ບໍ່ໃຫຍ່ປານໃດພີ່ນ້ອງເອີຍ ບໍ່ຫຼາຍຫຼັງຄາດອກພີ່ນ້ອງ ປະມານ 10 ຫຼັງຄານີ້ແຫຼະ 10 ຫຼື 11 ນີ້ພີ່ນ້ອງ. ແຕ່ວ່າເປັນໝູ່ບ້ານທີ່ແບບວ່າມີວິວງາມບໍ່ແພ້ບ້ານອື່ນພີ່ນ້ອງ. ນີ້ມາທາງນີ້ຈະເປັນພູ ພູຜາພີ່ນ້ອງເອີຍ. ກະພາພີ່ນ້ອງມາເບິ່ງການດຳລົງຊີວິດແບບເກົ່າໆຂອງຊົນເຜົ່າບລູເຮົາພີ່ນ້ອງເອີຍ. ມາເບິ່ງວິຖີຊີວິດຂອງຊາວບ້ານ ເຂົາເຈົ້າດຳລົງຊີວິດແບບລຽບງ່າຍ ບໍ່ແກ່ງແຍ່ງແຂ່ງຂັນພີ່ນ້ອງ. ບັນຍາກາດແບບເກົ່າໆເລີຍພີ່ນ້ອງເອີຍ. ຕາໂຕ ຜົວ ຕາໂຕເມື່ອຍ. ຍາມຄ່ຳລະເຢັນເນາະ ເຂດເຮົາເນາະ ວ່າເຂດນີ້ຍາມຄ່ຳລະເຢັນ ແບບວ່າອາກາດຈະຫຼຸດລົງໂລດ ຄັນກາງເວັນນະ ກາງຄືນຫຼຸດລົງໜ້ອຍໜຶ່ງພີ່ນ້ອງ ຄັນກາງເວັນແບບຢາກຮ້ອນໆແດ່. ຕອນນີ້ມັນເລີ່ມຄ່ຳແລ້ວພີ່ນ້ອງ ໝູໝາແບ້ກະຢາກວ່າເຂົ້າມາບ້ານເດ້ພີ່ນ້ອງ ກະສ່ວນໜ້ອຍດອກເຂົ້າມາກະດີ ເພາະວ່າສ່ວນຫຼາຍມັນຈະນອນຢູ່ປ່າຢູ່ດົງ. ດິນນີ້ງາມເທົ່າໃດພີ່ນ້ອງເອີຍ ດິນເຂດເດ້ ພີ່ນ້ອງສັງເກດເບິ່ງ ເຫັນບໍ່ ເຂົາເຈົ້າປູກກ້ວຍນີ້ ງາມແທ້ໆໃດ໋ ປູກອີ່ຫຍັງກະດີ ປູກບໍ່ໄດ້ຫົດ ບໍ່ໄດ້ໃສ່ຝຸ່ນ ແຕ່ວ່າງາມ ງາມເລີຍພີ່ນ້ອງເອີຍ ດິນງາມ ວິວງາມ ອາກາດດີ ກະຖືວ່າມີແຕ່ເຂດນີ້ລະພີ່ນ້ອງເອີຍ ເຂດອື່ນນີ້ກະຄືຊິບໍ່ມີແຫຼະເນາະ ນອກຈາກວ່າໄປແຂວງອື່ນພີ່ນ້ອງ ຖ້າວ່າເປັນແຂວງຈຳປາສັກກະອາກາດເຢັນກະຈະມີຕັ້ງແຕ່ເມືອງປາກຊ່ອງຫັ້ນແຫຼະພີ່ນ້ອງ ແຕ່ວ່າຄັນວ່າແຄ່ສະຫວັນນະເຂດ ອາກາດເຢັນອາກາດດີກະມີຕັ້ງແຕ່ເຂດຈຸດຊຸມຊຽງຕູບນີ້ແຫຼະພີ່ນ້ອງ. ເຮືອນເຂດນີ້ກະມີແຕ່ແບບນີ້ລະພີ່ນ້ອງເອີຍ ເຮັດແບບງ່າຍໆ ຈະບໍ່ຄ່ອຍສົນປານໃດດອກ ແບບວ່າເຮືອນຊານໃຫຍ່ນະພີ່ນ້ອງ ເຂົາເຈົ້າເຮັດກະສ່ວນຫຼາຍກະບໍ່ໄດ້ໃຊ້ຕະປູພີ່ນ້ອງ. ນີ້ຄືເຮືອນຫຼັງນີ້ແຮງ ເອົາອັນນັ້ນ ເອົາໄມ້ເຕັງເອົາ ສັງກະສີປົງແລ້ວກະເອົາໄມ້ເຕັງພີ່ນ້ອງ ຖ້າວ່າລົມແຮງກະຢາກສ່ຽງຢູ່ ຢາກປືດໄປຢູ່ເດ້ພີ່ນ້ອງເອີຍ. ລົງມາທາງລຸ່ມຕາລ່າງກະມີສັດລ້ຽງເຕັມພີ່ນ້ອງ ປະເພດໝູບໍ ໄກ່ບໍນະ. ມັນເປັນຫຍັງອະລິນີ້ ອີບໍ? ອີ ສີເບືອລະອີນະ. ສີກະຊາຍ ອີນະ ບໍ່ປິ. ເຈັບຂາຫວາ? ບໍ່ແມ່ນມັນຢຽບອັນນັ້ນບໍ່ ທຳໄມ? ເບິ່ງບັນຍາກາດຍາມແລງໆ ແບບນີ້ນະພີ່ນ້ອງ ບ້ານທຳມະຊາດ ຢູ່ແບບທຳມະຊາດ ຢູ່ແບບພໍພຽງ ມີເປັດ ມີໄກ່ ມີໝູ ລ້ຽງຕາມທຳມະຊາດ ບໍ່ໄດ້ໃຊ້ທຶນໃຊ້ຮອນຫຼາຍພີ່ນ້ອງ. ອີອາເຢິງເນາະ. ເຈາະຢາບໍ່ນະ? ຢາດອກຄັນມິນ ມິນໄຂ່ແຫຼະ. ໝູເຂົາເຈົ້ານີ້ນະພີ່ນ້ອງ ຂະໜາດວ່າເຂົາເຈົ້າລ້ຽງແລ້ວປ່ອຍໄປບໍ່ເຄີຍຈັບຈັກເທື່ອ ແຕ່ວ່າເວລາຈັບນີ້ກໍຄຸ້ນໆ ເດ້ພີ່ນ້ອງເອີຍ ເຫັນບໍ່? ຄືຖ້າແມ່ລາວຈັບ ກໍຄຸ້ນຂະໜາດ ຂະໜາດວ່າລ້ຽງແລ້ວກໍປ່ອຍມັນໄປຫາກິນທາງພູທາງຜາ ເກືອກໍມີແຕ່ຍາມແລງ ເກືອກໍດີພີ່ນ້ອງ ເກືອເພາະວ່າມັນຈື່ເຮືອນຊີ້ນະ. ອັນນັ້ນເກືອກະຈອກອັນນັ້ນ. ເອີ ມັນຢຽບໄມ້ບໍ່ຈັກແມ່. ເອີ ອັນໄອ້ກະ ເອີ ເທົ່າໃດ? ຊ່ຳນີ້ເທົ່າໃດລາຄາມັນແມ່? ເອີ ໄດ້ບໍ່ 2 ລ້ານ 3 ລ້ານ? ເຈີ ໝູຊ່ຳນີ້ນີ້ລາຄາປະມານ 3 ລ້ານເດີພີ່ນ້ອງເດີ. ເອີ ຕົກເປັນເງິນບາດກະປະມານຢູ່ 4000 ກວ່າໆ ຈະເຂົ້າ 5000 ພີ່ນ້ອງເອີຍ ລາຄາໝູຊ່ຳນີ້ນະ. ບ່າວສົມບູນກໍບໍ່ຮູ້ວ່າແພງຫຼືຖືກນະພີ່ນ້ອງ. ໝູເຂດນີ້ສ່ວນຫຼາຍກໍມີແຕ່ຫວຽດອອກມາເອົາ ເຂົາເຈົ້າຂາຍກໍຂາຍໃຫ້ຫວຽດພີ່ນ້ອງເອີຍ. ປົວດັງນະ ສະຕອຍລະ ສະຕອຍດຽວເນາະ ປົວເນາະ. ດັງ ບໍ່ດັງ ຕາດັງບໍ່? ເອີ ໂອ້ຍ ກະມັນຄືເອີຍດັງອະ. ເອີ ກະມັນເມື່ອຍວິແຫຼະ ກະມັນເມື່ອຍນະ. ກະມັນຄືແຕ່ກົວແຕ່ຄືກະດາວແຕ່ລູກຄືໄອ້ແຕ່ເລືອດຫໍ້. ເອີ ກົວລາດຫໍ້. ເອີ ກົວເລືອດຫໍ້ເດ້ ບໍ່ກະມີລູກຮຽນ. ແມ່ນວ່າກົວບ້ານໃນ ກົວບ້ານໃນເຮົາມັນດັງໂຊກເວລາ ແລ້ວກົວຈະດາວຈະດັງອະ. ຍິ່ງຕອນຄ່ຳເທົ່າໃດ ອາກາດກໍຍິ່ງດີພີ່ນ້ອງ. ຊ່ວງເຂດນີ້ນະພີ່ນ້ອງ ຊ່ວງອັນ 5 ໂມງເຢັນ 6 ໂມງ 7 ໂມງໄປ ອາກາດກະເຢັນຂຶ້ນ ເຢັນຂຶ້ນໄດ໋ພີ່ນ້ອງ. ບໍ່ວ່າຈະເປັນລະດູໃດກໍຢ່າພີ່ນ້ອງເອີຍ ຈະເປັນລະດູຮ້ອນ ຫຼືວ່າລະດູໜາວກໍຢ່າ ແຕ່ວ່າຕົກກາງຄືນ ອາກາດເຂດນີ້ເຢັນໂລດພີ່ນ້ອງເອີຍ. ຖືວ່າບໍ່ມີພັດລົມ ເຮົາກໍສາມາດນອນໄດ້ແບບສະບາຍ ບໍ່ຮ້ອນພີ່ນ້ອງ. ບໍ່ຄືເຂດທົ່ງພຽງເຂດອື່ນນະ ຈະຮ້ອນເທິງກາງເວັນ ຈະຮ້ອນເທິງຄືນ ແຕ່ເຂດນີ້ຕົກກາງຄືນອາກາດເຢັນ ນອນແບບສະບາຍ ຕຸ້ມຜ້າຫົ່ມເລີຍພີ່ນ້ອງ. ໄກບໍ່ບ່ອນອາບນ້ຳນະ? ເຂດນີ້ນະ ຫຼັງຈາກວິດສົງການໄປຈັກໜ່ອຍພີ່ນ້ອງ ປະມານວັນທີ 20 ຂຶ້ນເມືອກະເລີ່ມມີຝົນຕົກ ຖືວ່າຕະຫຼອດປີເລີຍເດ້ພີ່ນ້ອງ ໃນເຂດນີ້ເດ້. ປະລິມານນ້ຳຝົນຫຼາຍກວ່າທ້ອງຖິ່ນອື່ນ ຫຼາຍກວ່າເຂດອື່ນພີ່ນ້ອງເອີຍ. ຝົນນີ້ຕົກຕັ້ງແຕ່ວັນທີ 20 ເດືອນ 5 ຈົນຮອດເດືອນ 10 ພຸ້ນແຫຼະພີ່ນ້ອງ ເດືອນ 10 ຊິເຂົ້າເດືອນ 11 ພຸ້ນແຫຼະ ຝົນຈຶ່ງເຊົາຕົກ. ຄ່ຳມາແລ້ວອາກາດເລີ່ມເຢັນແລ້ວເນາະ. ເຮືອນເຈົ້າຖືວ່າຢູ່ສູງກວ່າໝູ່ຄັກ ບ່ອນນີ້ ຢູ່ຈຸດນີ້ ເປັນຈຸດຢືນຊົມວິວ. ມານະເມື່ອຍບໍ່ທາງດົງນີ້? ບ້ານໃຫຍ່ຈະຢູ່ສົ້ນພາກພູເບື້ອງນັ້ນອີກ ເປັນບ້ານໃຫຍ່ນະພີ່ນ້ອງ ເບື້ອງນັ້ນເດ້ ບ້ານສົບສະລູນັ້ນແຫຼະ. ແຕ່ວ່າບ້ານໂຕນີ້ເປັນບ້ານນ້ອຍ ຄຸ້ມນ້ອຍຂຶ້ນກັບບ້ານໃຫຍ່ພີ່ນ້ອງເອີຍ. ເອົ້າ ພີ່ນ້ອງ ສຳລັບການແວະເບິ່ງໝູ່ບ້ານສົບສະລູ ຄືວ່າຄຸ້ມນ້ອຍສົບສະລູນີ້ກະຄ່ຳແລ້ວເດ້ພີ່ນ້ອງເດ້. ສັງເກດທາງນັ້ນກະຄຶ້ມໆ ຈະຄ່ຳແລ້ວ ຈັ່ງຊັ້ນແຫຼະ ຊິເດີນທາງກັບແລ້ວພີ່ນ້ອງ. ເພາະວ່າເສັ້ນທາງເມືອນີ້ກະຍັງອີກປະມານ 4 ຫຼືວ່າ 5 ກິໂລແມັດ ຈັ່ງຮອດຈຸດພັກນະ. ຊັ້ນແຫຼະ ຂໍຝາກຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ ຖ້າວ່າພີ່ນ້ອງຢາກເບິ່ງວິຖີຊີວິດແບບເກົ່າແກ່ ໝູ່ບ້ານເກົ່າໆ ດັ້ງເດີມ ຄ້າຍຄາວບູຮານຍຸກກ່ອນ ຫຼືວ່າຖ້າທຽບໃສ່ປະເທດໄທກໍປະມານອີກ ຍ້ອນຍຸກປະມານ 30-40 ປີຄືນຫຼັງ ຈັ່ງໄດ້ເຫັນໝູ່ບ້ານແບບນີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ ບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈພີ່ນ້ອງ.